ໃຫ້ມັນຂຶ້ນຈັກໜ້ອຍ ແລ້ວຊິເອົາຂີ້ແບ້ມາໃສ່ ຍັງງາມ. ນີ້ມີແຕ່ຂີ້ຝຸ່ນກັບຂີ້ແກບມັນນີ້ນີ້. ພີ່ນ້ອງເນາະ ມາຕໍ່ກັນຢູ່ບ້ານເຊົາບາດນີ້ພີ່ນ້ອງເນາະ. ຫຼັງຈາກມາແຕ່ວຽກງານເນາະ ຖືວ່າມື້ນີ້ກະ ໂອ້ ແດດແຮງມື້ນີ້ພີ່ນ້ອງເນາະ. ດີແຕ່ວ່າຊ່ວງຄ່ອຍຄ່ຳລົງແລງມາກະລົມພັດມາພໍເຢັນໆແດ່ພີ່ນ້ອງເນາະ. ກະຄືເກົ່າພີ່ນ້ອງເນາະ ກະຈະຫົດຜັກກ່ອນບາດນີ້ເນາະ. ຜັກເຮົາກະກຳລັງເລີ່ມຂຶ້ນ ກຳລັງງາມພີ່ນ້ອງເນາະ. ໂອ້ຍ ເຫັນແລ້ວກະພູມໃຈແລ້ວພີ່ນ້ອງເນາະ. ເອົາ ນີ້ກະເປັນກ້ວຍພີ່ນ້ອງ ສຸກເຕັມເຄືອອາມລາມຢູ່. ໂອ້ ສ່ຳຊິກິນເນາະ ຢ້ານແຕ່ເຍືອງທ້ອງແຫຼະພີ່ນ້ອງເນາະ. ກ້ວຍຢູ່ໃນສວນນີ້ແຫຼະພີ່ນ້ອງ ຕັດແລ້ວກະເອົາມາຫ້ອຍໄວ້ນີ້ ມື້ນີ້ມັນກະສຸກແລ້ວເນາະ. ຢາກກະປິດກິນເລີຍພີ່ນ້ອງເອີຍ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າ ຄືເດີມເນາະ ຊ່ວງຄ່ອຍຄ່ຳລົງແລງເນາະພີ່ນ້ອງເນາະ. ຈະຫົດຜັກ ແລ້ວກະຈະມາຕໍ່ເຕີມປິດໂຕນີ້ກ່ອນບາດນີ້ພີ່ນ້ອງເນາະ. ສຳລັບທາງຫ້ອງຄົວ ໄດ້ສ່ຳໃດກະເອົາສ່ຳນັ້ນ ມື້ໜ້າຈັ່ງຕໍ່ນຳກັນອີກເນາະ. ເພາະວ່າມື້ວານນີ້ນ້ອງນິວເດີນທາງມາແລ້ວ ໃຫ້ບໍ່ຊຽງ ອັນນ່າ ໃຫ້ທາງນ້ອງນິວຊື້ໄມ້ພີ່ນ້ອງ ໄມ້ແນບໂຕນີ້ແຫຼະ ກັບຕຽງມາມື້ວານນີ້ເນາະ. ນີ້ກະເງິນຂອງທາງແມ່ອາດົງເນາະພີ່ນ້ອງເນາະ. ບໍ່ຊຽງໃຫ້ນ້ອງເພິ່ນຊື້ໄມ້ແນບມາສອງມັດ ເພາະວ່າຈະປິດກັ້ນຫ້ອງຄົວນີ້ແຫຼະ ເພາະວ່າມັນໂລ່ງໂພດຫັ້ນນະພີ່ນ້ອງ ກະປ້ອງກັນໄວ້ເນາະພີ່ນ້ອງເນາະ. ເອົາເນາະ ດຽວຕິດຕາມເບິ່ງນຳກັນພີ່ນ້ອງເນາະ. ຫົດຜັກ ແລ້ວກະຈັ່ງເບິ່ງອັນນ່າ ຕອກຫ້ອງຄົວ ຫຼືວ່າຊິເອົາໂຕໃດກ່ອນເນາະພີ່ນ້ອງເນາະ. ດຽວຕອກໂຕນີ້ກ່ອນພີ່ນ້ອງເອີຍເນາະ ເພາະວ່າເຮົາໄດ້ເວົ້າແລ້ວ ເຮົາກໍຕ້ອງເຮັດພີ່ນ້ອງ ເຮັດກໍເພື່ອຄວາມປອດໄພເຮົານີ້ແຫຼະພີ່ນ້ອງເອີຍເນາະ. ເອົາໄມ້ແນບມາກ່ອນ. ທາງນ້ອງເພິ່ນຍັງບໍ່ທັນໄດ້ມາພີ່ນ້ອງເອີຍ ທາງນ້ອງນິວເນາະ. ຍັງໄປຖ່າຍວຽກຢູ່ ຖ່າຍຄລິບຢູ່ ຢູ່ບ້ານທາງສີ່ສາວເນາະ ນ້ອງພຸ້ນແຫຼະ ນ້ອງໃຈດີ ນ້ອງແຕ່ງຈິງເນາະ. ໂອ້ຍ ເອົາ ປະມານນີ້ແຫຼະພີ່ນ້ອງເອີຍ. ເພິ່ນຊິເຮັດແບບນີ້ບັດ ຄືແນວໃດພີ່ນ້ອງເອີຍ. ເຮັດແບບນີ້ແຫຼະງ່າຍດີ ເພາະໄມ້ມັນກໍຍາວແດ່. ໃຫ້ກະວຽວແທ້ນີ້. ຄົດແທ້ນີ້. ສຽງດັງເລີຍເດີພີ່ນ້ອງເດີ. ຈັກໜ່ອຍ. ຕໍ່ຕົວນີ້ກ່ອນ. ອ້ຍ ໄວ້ເຮັດຕຽງນັ່ງເດ້ນີ້ພີ່ນ້ອງເອີຍ ໄມ້ນີ້ງາມແທ້ນີ້. ພໍບັງ. ໂອ້ຍ. ຄືຢູ່ບໍ່ພີ່ນ້ອງເອີຍ? ໃສ່ ໂອ້ ຄື ໄດ້ແລ້ວພີ່ນ້ອງ ເອົາໃສ່ອີກຈັກອັນນີ້ກ່ອນ. ຕົວນັ້ນກໍຈັ່ງຫາວິທີໃໝ່ ຕົວນັ້ນພີ່ນ້ອງເອີຍ ຕົວນັ້ນ ເພາະວ່າມັນຈັກແນວໃດເນາະ. ໂອ້ ໄມ້ກໍຄືຄົດແທ້ນີ້. ເຮັດແລ້ວໄວ້ເລີຍນີ້ ແບບສະບາຍເລີຍນະພີ່ນ້ອງເອີຍ ບໍ່ຕ້ອງເຮັດຫຼາຍເທື່ອ ໃຜມາຢູ່ນະກໍແບບປອດໄພເນາະ ເພາະວ່າເຮົາເຮັດໄວ້ແລ້ວ ເຮົາບໍ່ໄດ້ຄິດວ່າຫວັງວ່າຊິມ້າງຢູ່ແລ້ວພີ່ນ້ອງເອີຍ. ອັນນີ້ເຮັດໄວ້ ອັນນີ້ເດ້. ເອົາ ໃສ່ເບິ່ງນຳກັນພີ່ນ້ອງເອີຍ. ເອົາໃສ່ອີກເສັ້ນໜຶ່ງ ອາດຈະໂອເຄລະບາດນີ້. ໂອເຄແລ້ວພີ່ນ້ອງ ໄດ້ແລ້ວນີ້ກະ ນີ້ມື້ອື່ນຈັ່ງຕໍ່ນຳກັນອີກ ເພາະວ່າເຮົາຊິຫົດຜັກຕໍ່. ເປີດນ້ຳໄວ້ກ່ອນ. ເຮົາຫັກເອົານີ້ ເຮົາຫົດອັນນີ້ໄດ້ພີ່ນ້ອງ ບໍ່ໄດ້ມີສາຍຢາງເລີຍ. ເນາະ ເອົາແລ້ວພີ່ນ້ອງເອີຍ ນີ້ແຫຼະ ເອົາໄວ້ຊ່ຳນີ້ກ່ອນບາດນີ້ເນາະ ເພາະວ່າໄມ້ນີ້ ເພາະວ່າເຮົາຊິເອົາໄປປິດຕໍ່ທາງນັ້ນນຳແດ່ ໃສ່ຕົວນັ້ນນຳແດ່ພີ່ນ້ອງເອີຍ. ຕອນນີ້ບໍ່ຊຽງໃສ່ທີ່ໂພດອັນນີ້ພີ່ນ້ອງເນາະ. ໂອ້ ໃສ່ຫ່າງໆນີ້ ຕົວໜຶ່ງກໍໜ້າຈະໂອເຄ ເພາະວ່າຕົວນີ້ເຮົາກໍຍັງຊິໃສ່ອີກຢູ່ເນາະ. ເອົາ ບໍ່ເປັນຫຍັງພີ່ນ້ອງເອີຍ ໄດ້ລົງມືເຮັດແຫຼະ. ລືມເນາະ ອັນນີ້ອຸ່ນເຂົ້າ ໂອ້ຍ ໂອ້ຍ ປິດແກັສກ່ອນ ໄດ້ບໍ່ໄດ້. ອ່ະ ດຽວຈັ່ງມາຊ່ວຍ ອຸ່ນເຂົ້າເຢັນ. ນ້ຳຄືເປັນຂາວໆແທ້ນີ້ ແມ່ນບໍ່ນໍນີ້? ເປັນຂາວໆຈຸນພູນແນວນີ້ ອັນນີ້. ເອົາ ເບິ່ງໂຕນີ້ມັນຍັງງາມຂຶ້ນໄປເລື້ອຍໆນີ້ພີ່ນ້ອງເອີຍ ບໍ່ໄດ້ຢູ່ໝ່ອງເກົ່າ. ນີ້ ອັນນີ້ກະ ແຕ່ວ່າມັນຍັງມີຫຍ້ານີ້ຈັກໜ້ອຍ. ດຽວຊິຫາພວກ ອັນນີ້ແຫຼະພີ່ນ້ອງເອີຍ. ເອົາງ່າຍໆ ຊາໂຊນນີ້ຈະເຮັດເປັນໂຊນສວນຜັກເລີຍ ຂອງປູກຂອງຝັງນີ້ ຄັນວ່າມີນັ້ນລະເອົາລົງມາປູກໄວ້ເລີຍພີ່ນ້ອງ ຢູ່ນີ້ ໃຫ້ມັນເປັນສວນຜັກທີ່ເຮົາປູກໄວ້ກິນຊະ. ໃຫ້ມັນມີສວນຜັກເນາະ ໃນເຮືອນໃນຊານນີ້ ມັນຈັ່ງອັນນີ້. ໂອ້ ໃບຫຍ້າຄາ ອັນນີ້ຫົດເຊົ້າແລງ ຫົດເຊົ້າແລງພີ່ນ້ອງ ດິນມັນກໍເລີຍຢາກຊຸ່ມແດ່ຈັກໜ້ອຍ. ມັນຫ່ຽວແລ້ວພີ່ນ້ອງ ກໍເລີຍຫົດແຕ່ນ້ຳ ໃໝ່ໆນີ້ເຮົາບໍ່ປະເນາະ. ເອົາ ເບິ່ງກ່ອນ. ເອົາ ເລີ່ມແຕກແລ້ວຕົວນີ້ພີ່ນ້ອງ ຜັກຫອມ ຜັກຫອມປ້ອມ. ດິນນີ້ກໍຖືວ່າໂອເຄຢູ່ພີ່ນ້ອງເອີຍ ມັນບໍ່ແຫ້ງ ແຕ່ບໍ່ເຊີງວ່າຢ້ານປູກໃໝ່ແລ້ວຢ້ານມັນ ອັນນີ້ນະພີ່ນ້ອງ ຕ້ອງເນັ້ນນ້ຳແດ່ຈັກໜ້ອຍ. ແຖວຂອບມັນນີ້ໃຫ້ມັນປຽກເລີຍ. ໂອ້ຍ ອອນຊອນຜັກບຸ້ງເລີຍ. ອີ ນີ້ ດຽວຂຶ້ນຈັກໜ້ອຍ ດຽວຊິໄປເອົາອັນຂີ້ແບ້ພີ່ນ້ອງເອີຍ ຂີ້ແບ້ນຳນ້ອງ ຢູ່ທີ່ບໍ່ຊຽງໄປເອົາມື້ນັ້ນແຫຼະ ໃຫ້ເຂົາເຈົ້າຮ່າຍໄວ້ໃຫ້ ຊື້ເອົາ ໃຫ້ມັນຂຶ້ນຈັກໜ້ອຍ ແລ້ວຊິເອົາຂີ້ແບ້ມາໃສ່ ຍັງງາມ. ນີ້ມີແຕ່ຂີ້ຝຸ່ນກັບຂີ້ແກບມັນນີ້ນະ. ໂອ້ ລົດໄຖແກ່ມັນນີ້ໂຫດແທ້ນີ້ເນາະ. ຢູ່ບ້ານນີ້ ບໍ່ຊຽງນີ້ບໍ່ໄດ້ເຮັດເດ້ພີ່ນ້ອງເອີຍ ປູກຜັກນີ້. ເອົາ ເວົ້າຕາມຕົງເລີຍ ແທບຈະບໍ່ມີເວລາປູກ. ຖ້າວ່າເຮັດນີ້ເຮັດໄດ້ ແຕ່ວ່າບໍ່ມີເວລາປູກ. ເນາະ. ອັນນີ້ຖືວ່າມັນບັງຄັບຫັ້ນນະພີ່ນ້ອງ ມີແນວບັງຄັບໃຫ້ເຮົາຕ້ອງເຮັດເນາະ. ບັງຄັບຈັ່ງໃດກໍບັງຄັບ ກໍຄ້າຍໆແບບຄືເຮົາມີທີ່ວ່າງຢູ່ແລ້ວ ແລ້ວກໍໄດ້ຖືໂອກາດນີ້ປູກຜັກ ແລ້ວກໍຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງນຳກັນຫັ້ນນະພີ່ນ້ອງເນາະ. ຖືວ່າຖືປະສົບການຄັ້ງແລກກໍແມ່ນເນາະ. ຕອນຢູ່ນຳຄອບຄົວກໍມີແຕ່ທາງແມ່ນ້ອງເປວເຮັດພີ່ນ້ອງ ປູກຜັກກະມີແຕ່ວ່າຫົດຜັກຫຍັງຊ່ອຍ ເພາະບໍ່ຄ່ອຍມີເວລາພີ່ນ້ອງ ຄືພີ່ນ້ອງຕິດຕາມຫັ້ນແຫຼະ ເພາະບໍ່ຊຽງກໍອອກມາຕະຫຼອດ. ອັນນີ້ກໍມັນບັງຄັບພີ່ນ້ອງເນາະ ບັງຄັບດ້ວຍຕົນເອງເຮົານີ້ແຫຼະ ເພາະວ່າເຮົາຢາກເຮັດ ເຮົາຢາກເຫັນເນາະ ກໍດີຢ່າງໜຶ່ງພີ່ນ້ອງເອີຍ. ບັງຄັບຕົວເອງເຮົາ ຖ້າເຮົາເຮັດແລ້ວເຮົາກໍເຫັນພາບແບບນີ້ແຫຼະ. ຖ້າບໍ່ບັງຄັບຕົວເອງນີ້ກະ ພາບມັນກໍບໍ່ເກີດເນາະ ແລ້ວກໍຊິບໍ່ໄດ້ເຫັນມຸມແບບນີ້ແຫຼະພີ່ນ້ອງເອີຍ. ບັງຄັບປະມານອາທິດປາຍ ບັງຄັບຈິດໃຈຕົວເອງໃຫ້ເຮັດເນາະ ເພື່ອຄວາມສຸກ ແລ້ວກໍເພື່ອຄວາມຢາກມີປະສົບການໃຫ້ພີ່ໃຫ້ນ້ອງເບິ່ງ ແລ້ວກໍຖືເອົາປະສົບການນີ້ນະພີ່ນ້ອງເອີຍເນາະ. ຖ້າເຮົາຕ້ອງບັງຄັບຕົວເອງເຮັດຫຍັງກັບພີ່ນ້ອງເນາະ ເພາະສະນັ້ນມັນຈັ່ງຊິສຳເລັດ. ຖ້າເຮັດແບບເຮັດຫຼິ້ນເຮັດຫົວນີ້ ໂອ້ຍ ບໍ່ໄດ້ດອກພີ່ນ້ອງເອີຍ ເພາະວ່າຂີ້ແກບຂີ້ຝຸ່ນນີ້ ບໍ່ຊຽງນີ້ກໍໄປ ໂອ້ຍ ບອກໃຫ້ເຂົາເຈົ້າຮ່າຍນີ້ກໍໄດ້ກໍຊື້ເອົາແດ່ພີ່ນ້ອງເອີຍ ລົງທຶນນັ້ນແຫຼະເນາະ. ອັນນັ້ນກໍບໍ່ຄ່ອຍຫົດປານໃດ ຕອນສຸດທ້າຍສຸດ ພໍດຽວມັນຊິເນົ່າ. ຫົດພໍເບົາໆກ່ອນ ແຕ່ວ່າຕອນມັນປົ່ງນີ້ເຮົາ ອັນນີ້ແລ້ວພີ່ນ້ອງເອີຍ ຫົດຫຼາຍແດ່ຈັກໜ້ອຍເນາະ. ເປັນຈັ່ງໃດເດ້ໂຕນີ້ພີ່ນ້ອງ ເບິ່ງເບິດ ເປັນຈັ່ງໃດແທ້ນີ້ເບິ່ງ. ຊິເຮັດໃຫ້ມັນແລ້ວຊະເລາະໂຕນີ້ພີ່ນ້ອງເອີຍ ມັນຈັ່ງແນວໃດ ເຫຼືອອີກເສັ້ນດຽວເບິ່ງ. ເອົາໃສ່ມັນແລ້ວກ່ອນ ເພາະວ່າເຂົ້າຢູ່ໃນມຸ້ຍພຸ້ນກໍຍັງບໍ່ທັນໄດ້ອັນນີ້ຢູ່. ເນາະ ເບິ່ງກ່ອນພີ່ນ້ອງ ເຮັດລະ ເອີຍ ມາຕັດຫຍ້າອັນ ວ່າຄ່ຳມືດແຕ່ຂ້ອຍໄດ້ນີ້. ປິດເລີຍບາດນີ້ໂຕນີ້ ມັນແລ້ວ. ດອກໄຟຍັງບໍ່ທັນມີຢູ່ໂຕນີ້ພີ່ນ້ອງ ຍັງມືດຫ້ອງຄົວກະ. ເອີຍ ຄັກປານຫຍັງບາດນີ້. ໄປ ພີ່ນ້ອງເອີຍ ລະ ໂອເຄ ບາດນີ້ ມື້ອື່ນຈັ່ງວ່າກັນ. ເອົາ ຄລິບນີ້ກະຖ້າວ່າມັນເປັນປະໂຫຍດສຳລັບທາງບ່າວຊຽງໄດ້ລົງມືທຳ ກະຝາກກົດໄລກົດແຊແດ່ເດີພີ່ນ້ອງເດີເນາະ ເປັນກຳລັງໃຈຄືເກົ່າຄືເດີມເນາະພີ່ນ້ອງເນາະ. ອັນນີ້ກະໃຫ້ເຮົາຄິດຊະວ່າບ້ານເຊົ່າ ເພິ່ນປະໃຫ້ເຮົາດູແລ ແລ້ວເຮົາກໍຕ້ອງເບິ່ງເອົາ ບາດນີ້ພີ່ນ້ອງເນາະ ເຮົາດູແລໄດ້ສ່ຳໃດກໍເອົາສ່ຳນັ້ນນະ ແຕ່ວ່າເພື່ອຄວາມປອດໄພສິ່ງຂອງຕ່າງໆເນາະ ເພາະວ່າຢູ່ໃນຫ້ອງຄົວນີ້ ມັນມີແຕ່ຂອງທີ່ເປັນເງິນຫັ້ນແຫຼະພີ່ນ້ອງເນາະ ຖ້າວ່າຕົກເຮ່ຍເສຍຫາຍມານີ້ກະໂທດໃຜບໍ່ໄດ້ ນອກຈາກໂທດຕົວເຮົາເອງເນາະ ເພາະວ່ານີ້ກະທາງຜູ້ໃຫຍ່ເພິ່ນຊື້ໃຫ້ເພື່ອຄວາມສະດວກສະບາຍເຮົາ ແຕ່ວ່າເຮົາບໍ່ດູແລຈັ່ງຊີ້ ຖ້າມັນຕົກເຮ່ຍເສຍຫາຍນີ້ກະ ໂອ້ ບໍ່ໄດ້ເລີຍພີ່ນ້ອງເອີຍເນາະ. ກໍເລີຍຫາຄິດຫາທາງແກ້ໂຕນີ້ແຫຼະພີ່ນ້ອງເອີຍເນາະ ມັນກໍຍັງໂລ່ງຫຼາຍຢູ່ ແຕ່ວ່າບ່າວຊຽງກໍຊິຄ່ອຍເຮັດໄປ ປະຕູໂຕນີ້ປິດບໍ່ໄດ້ ກໍບາງເທື່ອອາດຈະໄດ້ຮື້ ແລ້ວກໍຄ່ອຍເຮັດໄປເນາະ ເພາະວ່າເຮົາມີເວລາແລ້ວກໍຈັ່ງ ຮັດໄປເລື້ອຍໆນະພີ່ນ້ອງເອີຍເນາະ. ເນາະ ໄປລະພີ່ນ້ອງເອີຍ ຕັດພາບມາບັດນີ້ກໍຊິໄດ້ລ່ຳລາກັບຖ່າຍຄລິບກັບສວນຜັກເດີພີ່ນ້ອງເດີເນາະ. ໂຊນນີ້ຈະເປັນ ໃຫ້ຮຽກຖືວ່າເປັນສວນຜັກຂ້າງເຮືອນຊະ. ຄັນມີຕາຂ່າຍອ້ອມນີ້ກໍລ້ອມນີ້ພີ່ນ້ອງເອີຍ ຈັກສອງມ້ວນກໍຍັງຊິດີເນາະ. ໂຕນີ້ເພາະວ່າຫຍັງພີ່ນ້ອງເອີຍ ມີແຕ່ໝາເລີຍພີ່ນ້ອງເອີຍ ນີ້ ມາຈໍ່ນີ້ ມາຢຽບມານີ້ ໂອ້ຍເນາະ. ແລ້ວກໍບາງເທື່ອບາງທີນີ້ ຢູ່ຮົ້ວທາງນັ້ນກໍລົ້ມແດ່ ຢ້ານບໍ່ຊຽງ ຢ້ານງົວເຂົ້າມາອີກ ນັ້ນກໍຂົນເຂົ້າມາ ມັນກໍມີແຕ່ງົວເນາະ. ເພາະວ່າຜັກເລີ່ມປູກເລີ່ມງາມແລ້ວ ງົວໝາຫຍັງມາຢຽບນີ້ກໍ ໂອ້ຍ ຢາກຮ້າຍຄືກັນເລີຍເນາະພີ່ນ້ອງເນາະ. ເອົາ ດຽວຄ່ອຍແກ້ຄ່ອຍປັບປຸງໄປເນາະພີ່ນ້ອງເນາະ. ມີແຕ່ວ່າກໍຊິໄດ້ຫາອາບນ້ຳອາບນັ້ນ ແລ້ວກໍໄປຊ່ວຍເຂົ້າຢູ່ໃນຫັ້ນອີກກ່ອນພີ່ນ້ອງເນາະ. ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ດຽວມາຕິດຕາມປັບປຸງຕົກແຕ່ງຫ້ອງຄົວນຳກັນອີກ ຍັງບໍ່ທັນແລ້ວເດີ ອີກໂຊນຝັ່ງໜຶ່ງເນາະ. ເອົາລະພີ່ນ້ອງ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ. ບັນຍາກາດຍາມຄ່ຳຍາມແລງ ພີ່ນ້ອງເນາະ ສະບາຍດີ.